ວົງດົນຕີລຳເລື່ອງ ແລ້ວກະຫຼາຍໆຢ່າງເນາະ ນາງກະຍັງຍ່າງບໍ່ທັນທົ່ວພີ່ນ້ອງ. ເປັນເວທີເນາະພີ່ນ້ອງເນາະ. ຂໍຄວາມຮ່ວມໄມ້ຮ່ວມມື ຢາກມ່ວນກະມ່ວນຢູ່ທາງລ່າງເດີພີ່ນ້ອງເດີ. ເອົາຈັບມືກະບໍ່ເປັນຫຍັງເນາະ ບໍ່ເປັນພິທີດອກ ຈັບມືເນາະພີ່ນ້ອງເນາະ. ເດ້ ຍ່າງເຂົ້າໄປໃນ ມັກຄົນໃດ ເປັນ FC ຄົນໃດ ເປັນມັກນັກຮ້ອງຄົນໃດ ກະເປັນ FC ເປັນກຳລັງແຮງເຊຍໃຫ້ທີມງານເຮົາໄດ້ວ່າຊັ້ນເນາະ. ຄີບອດນີ້ກະຍັງສະເຫຼືອງສາວນ້ອຍ ຄາດວ່າ ໄປນຳເອົາລູກເອົາຫຼານເຮົາໄປໃຫ້ທີມງານເຮົາມາໃຊ້ເນາະ. ແມ່ນເລີຍຈັ່ງຊີ້ ພີ່ນ້ອງເມືອງດອນເດັກໄວ້ ພີ່ນ້ອງເມືອງດອນດີເນາະ ຫຼືວ່າພີ່ນ້ອງມາກຳປູເຈຍເນາະ ເນາະ ເພິ່ນມາ ມາຊົມມາເຊຍ ດ້ານໜ້າເວທີຢູ່ລຸ່ມເດີພີ່ນ້ອງເດີ. ຂໍບໍ່ດຽວເນາະ ເນາະ ວ່າຊິເອົາມາ ປະສານແນ່ອ້າຍເອີຍ ວ່າຊັ້ນ ຫຼັງໜຶ່ງ 300,000 ກີບເດີພີ່ນ້ອງເດີ. ລຳໂພງເຮົາເນາະ ຄັນສາວນ້ອຍນີ້ບໍ່ເອົາແພງດອກເບຍ 12 ແກ້ວຄືເກົ່າ. ຄຳຖາມທີ່ສຸດນີ້ ຮະ? ສີ່ ສາມ ສອງ ເອົາ ລູກຫຼານສາວນ້ອຍ ເພັດພົບກັບບັນເທີງສິນ ມາຮັບໃຊ້ໃນຄ່ຳຄືນມື້ນີ້ເນາະ. ຜູ້ຂ້າເອງກະເປັນແພງທັງຊາວບ້ານດອນຂະເໝົາເນາະ. ແມ່ໃຫຍ່ໜ້າບ້ານ ຍອມຜູ້ດຽວແລ້ວແມ່ໃຫຍ່. ໂອ້ ເສື້ອເຕົາ ເຕົາຂໍເງິນກິນເບຍໃຫ້ເຕົາ. ກາບພະເນາະ. ເປັນຫຍັງ ຊິເປັນຫຍັງ?